ທາຍສະບາຍດີຍາມທ່ຽງ. ມື້ນີ້ຈະມາເກັບພາບບັນຍາກາດໃນໝູ່ບ້ານໜຶ່ງ ເຊິ່ງເປັນໝູ່ບ້ານຂອງຊົນເຜົ່າໂອຍເນາະ, ນັ້ນກໍຄືບ້ານຈຳປາວ ທີ່ຕັ້ງຢູ່ລຽບຕາມຊາຍພູຫຼວງເນາະ. ວ່າຈະເປັນແນວໃດ ໄປເບິ່ງໄປຊົມການໃຊ້ຊີວິດ ຫຼືວ່າວິຖີຊີວິດຂອງພໍ່ແມ່ປະຊາຊົນໃນໝູ່ບ້ານນັ້ນເນາະ ຈະເປັນແນວໃດເນາະ ໄປຕິດຕາມຮັບຊົມກັນເລີຍເນາະ. ອັນນີ້ກະຈະແມ່ນທາງເຂົ້າບ້ານຈຳປາວເນາະ, ເຊິ່ງບ້ານຈຳປາວນີ້ກະເປັນບ້ານຂອງຊົນເຜົ່າໂອຍ. ອາຊີບຕົ້ນຕໍຫຼັກໆຂອງໃນເຂດນີ້ກະການເຮັດໄຮ່ເຮັດນາເນາະ, ເຮັດນາປູກເຂົ້າ, ອ້ອມຮອບເຕັມໄປດ້ວຍທົ່ງນາ, ເປັນບ້ານຂອງຊົນເຜົ່າໂອຍເນາະເດ້ພີ່ນ້ອງ. ທິວທັດທຳມະຊາດອັນສວຍງາມ. ທາງໜ້ານີ້ກໍຈະແມ່ນຄອງເໝືອງເນາະ ລະບາຍນ້ຳເຂື່ອນ ຄອງເໝືອງ. ເຂົ້າໄຮ່ເຂົ້ານາກຳລັງຂຽວງາມອຸ້ມທຸ່ມ. ອັນນີ້ກະທາງເຂົ້າບ້ານເພິ່ນເນາະ. ຖືວ່າຈຸດພິເສດທີ່ໃນເຂດນີ້ເຂົາເຈົ້າໃສ່ເຂົ້າງັນເນາະ ເພາະວ່າອີງໃສ່ສະພາບແວດລ້ອມທາງເຂດນີ້ ຄັນກໍລະນີວ່າເຮົາໃສ່ເຂົ້າດໍ ຫຼືວ່າເຂົ້າໄວຫັ້ນນະ ມັນກະຈະໂທມນ້ຳເນາະ ເພາະວ່ານ້ຳມັນຈະຄ່ອນຂ້າງຈະຫຼາຍໃນເຂດນີ້. ນີ້ທາງເຂົ້າບ້ານ. ໂຮງຮຽນປະຖົມ ໂຮງຮຽນປະຖົມບ້ານຈຳປາວ. ສະພາບໃນໝູ່ບ້ານ ເຮືອນຊານກໍຈະຢັງຢາຍກັນຕາມສາຍທາງເນາະ ທາງເຂົ້າບ້ານ. ສ່ວນຫຼາຍກໍຈະບໍ່ສູ່ເຫັນຄົນຢູ່ເນາະ ຕອນທ່ຽງແບບນີ້ ເພາະວ່າເຮົາມາຖ່າຍນີ້ກໍເວລາປະມານ 11 ໂມງ ເຂົາເຈົ້າກໍໄປສວນ. ສະພາບໃນໝູ່ບ້ານ ບ້ານຈຳປາວ ເມືອງສະໝິດພິໄສ ແຂວງອັດຕະປື. ເປັນບ້ານທີ່ຄ່ອນຂ້າງໃຫຍ່ພໍສົມຄວນເດ້ພີ່ນ້ອງເດ້ ນີ້ ໃນໝູ່ບ້ານ. ອັນນີ້ຈະແມ່ນເດີ່ນຂອງບ້ານເນາະ ອັນນີ້ຈະແມ່ນຫ້ອງການບ້ານ ປະມານນັ້ນແຫຼະ. ຖືວ່າເປັນໝູ່ບ້ານທີ່ອາໄສຊີວິດລຽບງ່າຍເນາະ ສະຫງົບດີເນາະພີ່ນ້ອງ. ທາງໜ້າເພິ່ນກໍຈະແມ່ນຊາຍພູຫຼວງເນາະ ເຮືອນຊານບ້ານຊ່ອງ ຮົ້ວຮາວ ການໃຊ້ຊີວິດຕ່າງໆໃນໝູ່ບ້ານ. ຊິລອງໄປຖ່າຍເບິ່ງວ່າມັນສຸດພຽງໃດບາດ. ຕາກເຂົ້າໃໝ່. ຄືຊິສຸດພຽງນີ້ແລ້ວເນາະ ສຸດພຽງນີ້ແລ້ວບາດ. ທາງໜ້າເພິ່ນກໍຈະແມ່ນຫ້ວຍເດ້. ສຸດເປັນບ້ານຈຳປາວ ຊຶ່ງເປັນບ່ອນສຸດຂອງບ້ານ.